ສະບາຍດີເນາະ, ມື້ນີ້ຈະມາເວົ້າເລື່ອງແກັງສະແກມເມີ ແກັງຄໍເຊັນເຕີ ທີ່ເຫັນຂ່າວມີການດູດເງິນອອກຈາກບັນຊີອີ່ຫຍັງຕ່າງໆ ທີ່ຫຼາຍຄົນໄດ້ຮັບຮູ້. ມື້ນີ້ກໍເລີຍແຕ່ງໂຕຄືແກັງສະແກມເມີ ຢູ່ບ່ອນບໍ່ມີໄຟ ເຮັດຄືແກັງສະແກມເມີ. ເຫັນຂ່າວກ່ຽວກັບວ່າດູດເງິນອອກຈາກບັນຊີທະນາຄານ ມັນເຮັດໄດ້ແນວໃດ ແລະກໍເຮັດດ້ວຍວິທີໃດ? ການດູດເງິນອອກຈາກບັນຊີທະນາຄານຫັ້ນແມ່ນເຂົາເອີ້ນວ່າການໂກງອອນລາຍເນາະ, ການໂກງອອນລາຍ ຫຼືວ່າການໂຈມຕີທາງໄຊເບີ ໂດຍເຮັດໄດ້ຫຼາຍວິທີເນາະ, ເຮັດໄດ້ຫຼາຍວິທີ. ອັນທີໜຶ່ງນີ້ແມ່ນຫຼອກລວງດ້ວຍຂໍ້ຄວາມ ຫຼື ອີເມວ, ໂດຍໃສ່ຂໍ້ຄວາມ ໃສ່ອີເມວ ສົ່ງຫາ ສົ່ງລິງອີ່ຫຍັງຕ່າງໆ ທີ່ເບິ່ງວ່າຄືກັນກັບທະນາຄານ. ເມື່ອເຮົາກົດເຂົ້າໄປ ມັນຈະລັກເອົາຢູເຊີເນມ ລະຫັດຜ່ານ ແລ້ວກໍ OTP. ຫຼັງຈາກນັ້ນຫັ້ນ ມັນກໍສາມາດເຂົ້າບັນຊີ ແລະ ໂອນເງິນອອກໄດ້. ອັນນັ້ນວິທີທີໜຶ່ງ ວິທີການໃສ່ຂໍ້ຄວາມໃສ່ອີເມວເນາະ. ວິທີທີສອງນີ້ ມັນໃສ່ມາວແວ ຫຼື ໄວຣັສ ໂດຍຕິດຕັ້ງຜ່ານແອັບປອມ, ເກມ ຫຼື ໄຟລ໌ທີ່ດາວໂຫຼດຈາກອິນເຕີເນັດ. ເມື່ອໄດ້ຕິດຕັ້ງໄປແລ້ວ ເວລາເຮົາເຂົ້າໄປເຮັດທຸລະກຳຫຍັງຕ່າງໆ ບໍ່ວ່າຈະເປັນທາງໂທລະສັບ ຫຼື ທາງຄອມພິວເຕີ ມາວແວໂຕນີ້ນີ້ ມັນຈະບັນທຶກແປ້ນພິມ ຫຼືວ່າຈັບພາບໜ້າຈໍ. ເວລາເຮົາເຄື່ອນໄຫວຫຍັງຕ່າງໆ ມັນຈະມໍນິເຕີທັງໝົດ, ມັນບັນທຶກເປັນຂໍ້ມູນ ເພື່ອເຂົ້າບັນຊີແລ້ວກໍດຶງເງິນອອກມາ. ອັນນັ້ນແມ່ນວິທີທີສອງ. ວິທີທີສາມຫັ້ນ ມັນຫຼອກລວງດ້ວຍຄຳເວົ້າ. ມັນໂທອ້າງວ່າເປັນເຈົ້າໜ້າທີ່ທະນາຄານບໍ ຕຳຫຼວດບໍ ຫຼື ບໍລິສັດໃດໜຶ່ງ. ມັນຕົວະວ່າບັນຊີເຈົ້າຖືກແຮັກນັ້ນນີ້ ຕ້ອງການປ້ອນ OTP ດ່ວນຊັ້ນຊີ້. ເມື່ອມັນໄດ້ຂໍ້ມູນແລ້ວ ເມື່ອເຮົາຕົກຫຼຸມມັນເນາະ ແລ້ວມັນໄດ້ຂໍ້ມູນແລ້ວ ມັນກໍຈະຖືກດຶງເງິນອອກໄປທັນທີ. ວິທີທີສີ່ນີ້ອາດຈະຍາກແດ່ ແຕ່ມີໂອກາດເກີດຂຶ້ນ. ມັນເຮັດກັບຊິມເນາະໂຕນີ້. ມັນຈະຕົວະວ່າໂທລະສັບເສຍ, ຕົວະໂທລະສັບເສຍ ອ້າງເປັນເຈົ້າຂອງຊິມ ແລ້ວມັນໄປສູນ. ກ່ອນມັນຊິໄປສູນໄດ້ ມັນກໍກຽມໂຕຄັກແນ່ແລ້ວ ປອມຂໍ້ມູນອີ່ຫຍັງ ບັດປະຊາຊົນອີ່ຫຍັງຕ່າງໆ ບັດປະຈຳຕົວ ເພື່ອມັນປ່ຽນໃສ່ຊິມໃໝ່, ຂໍໃສ່ຊິມໃໝ່ ທັງທີ່ວ່າຊິມໂຕນັ້ນມີເຈົ້າຂອງແລ້ວ, ແຕ່ວ່າມັນໄປຫຼອກວ່າໃສ່ຊິມໃໝ່, ມັນໄປຫຼອກວ່າໂທລະສັບເສຍ, ຂໍບລັອກຊິມໂຕນັ້ນ ແລະ ເຮັດຊິມໃໝ່ ຈັ່ງຊີ້ນະ, ຄືເຮົາເຄີຍເຮັດຫັ້ນນະ. ຫຼັງຈາກນັ້ນມັນກໍໄດ້ ເພາະວ່າເວລາເຮົາປ່ຽນຊິມ ມັນຈະໄດ້ລະຫັດ OTP ເດ້, ມັນໄດ້ລະຫັດ OTP ມັນສາມາດໄປເຮັດທຸລະກຳອື່ນໆໄດ້. ເວລາມັນເກີດຂຶ້ນໂຕນີ້ນະ, ໂຕມັນໃສ່ຊິມ, ມັນຕົວະວ່າໂທລະສັບເສຍອີ່ຫຍັງຕ່າງໆນີ້ນະ, ເວລານັ້ນມັນໄດ້ OTP ແລ້ວຫັ້ນ ມັນຈະຣີເຊັດລະຫັດຜ່ານບັນຊີທະນາຄານອີ່ຫຍັງຕ່າງໆ ແລ້ວໂອນເງິນອອກ. ເວລາມັນເກີດຂຶ້ນຫັ້ນ ຈະສັງເກດເບິ່ງໂທລະສັບ ວ່າມັນຈະບໍ່ມີເຄືອຂ່າຍ, ຢູ່ໆມັນກໍບໍ່ມີເຄືອຂ່າຍກະທັນຫັນ. ນັ້ນແຫຼະແມ່ນມັນຣີເຊັດ, ມັນຕົວະວ່າເປັນຊິມມັນນັ້ນແຫຼະ ວິທີການໂຕນັ້ນ. ວິທີທີຫ້ານີ້ ມັນຈະໃຊ້ການສຳເນົາຂໍ້ມູນບັດ ATM ເຮົານີ້, ມັນໄປລັກເອົາຢູ່ຕູ້ ATM. ວິທີການນີ້ມັນໃສ່ກ້ອງຕິດຢູ່ຕູ້ ATM. ຫຼືວ່າມີແນວຕິດຢູ່ບອດແປ້ນພິມຂອງ ATM ຫັ້ນນະ ເພື່ອບັນທຶກລະຫັດທີ່ເຈົ້າກົດຫັ້ນ. ເມື່ອເວລາເຈົ້າໃສ່ບັດຫັ້ນ ຂໍ້ມູນບັດຫັ້ນ ມັນກໍຈະບັນທຶກໄວ້. ເມື່ອມັນໄດ້ໂຕນັ້ນແລ້ວຫັ້ນ ໂຈນກໍຈະເອົາຂໍ້ມູນນັ້ນໄປສ້າງບັດປອມ. ໄປສ້າງບັດປອມແລ້ວມັນຈະຖອນເງິນອອກມາໄດ້. ອັນນັ້ນວິທີທີຫ້າທີ່ມັນເຮັດເນາະ. ແລະ ຕໍ່ກັບວິທີການ ຫ້າວິທີການຂອງແກັງສະແກມເມີ ຖາມວ່າສາມາດປ້ອງກັນໄດ້ບໍ່? ສາມາດປ້ອງກັນໄດ້ໃນລະດັບໜຶ່ງ. ຍົກຕົວຢ່າງໂຕທີໜຶ່ງເນາະ, ຫຼອກລວງດ້ວຍ SMS ດ້ວຍຂໍ້ຄວາມ ດ້ວຍອີເມວ. ວິທີປ້ອງກັນລະແມ່ນເຮົາບໍ່ຕ້ອງກົດລິ້ງໃນ SMS ໃນ WhatsApp ໃນ LINE ໃນ Facebook. ກ່ອນຊິກົດຕ້ອງໄດ້ກວດເບິ່ງວ່າມັນແມ່ນລິ້ງແທ້ບໍ່ ລິ້ງຫຍັງຕ່າງໆ ແລະກໍບໍ່ຄວນຫຼົງເຊື່ອໃນຄຳໂຄສະນາຢູ່ໃນໂຊຊຽວອອນລາຍຕ່າງໆ ເປັນຕົ້ນວ່າຫາເງິນໄດ້ຫຼາຍ ຫຼືວ່າລິ້ງຄລິບ 18 ບວກ ຊັ້ນຊີ້ ແມ່ນບໍ່ຄວນກົດ. ແລະກໍອັນທີສອງທີ່ມີ ແລະກໍເວລາເຂົ້າທະນາຄານນີ້ໃຫ້ເຂົ້າຜ່ານແອັບຂອງທະນາຄານໂດຍກົງ ເພາະວ່າມັນຈະມີບາງແອັບນີ້ສາມາດລວມຫຼາຍທະນາຄານເຂົ້າໃນແອັບດຽວ ເປັນຊຸບເປີແອັບກໍມີ ເຄີຍເຫັນຜ່ານມາ ມີຄົນໃຊ້ຢູ່ ໃຊ້ໄດ້ຫຼາຍທະນາຄານໃນແອັບດຽວ. ອັນນັ້ນບໍ່ຄວນດາວໂຫຼດໄວ້ແອັບແບບນັ້ນ. ແລະອັນຕໍ່ມານີ້ຄວນອັບເດດໂທລະສັບເລື້ອຍໆ ອັບເດດເປັນປະຈຳ ແລະກໍຕິດຕັ້ງແອນຕີໄວຣັສທີ່ໜ້າເຊື່ອຖືໄດ້. ການດາວໂຫຼດແອນຕີໄວຣັສນີ້ຕ້ອງດາວໂຫຼດຜ່ານ Play Store App Store ເນາະ ບໍ່ຄວນດາວໂຫຼດຜ່ານບຣາວເຊີ ມັນຈະມີຄວາມສ່ຽງຕົວນັ້ນ. ແລ້ວກໍຖ້າວ່າມັນສົ່ງລິ້ງມານີ້ ແລ້ວກໍວິທີທີສອງ ວິທີການປ້ອງກັນການຫຼອກລວງຜ່ານການຂໍ OTP ເນາະ. ວິທີການປ້ອງກັນນີ້ແມ່ນຕ້ອງໄດ້ເບິ່ງ ຕ້ອງໄດ້ສຶກສາ ເພາະວ່າທະນາຄານນີ້ບໍ່ເຄີຍໂທຂໍ OTP ຈັກເທື່ອ ບໍ່ເຄີຍຂໍລະຫັດຜ່ານ ບໍ່ເຄີຍຂໍນັ້ນນີ້ ຂໍ້ມູນສ່ວນຕົວບໍ່ເຄີຍ. ຖ້າວ່າມີຄົນໂທຂໍ ແມ່ນແຫຼະ ສະແກມເມີແລ້ວຕົວນັ້ນ ຕ້ອງວາງສາຍທັນທີໂລດ. ແລ້ວກໍອັນໂຕຕໍ່ມານີ້ແມ່ນການຕົວະຍົວະຫຼອກລວງເລື່ອງຊິມ. ໂຕນີ້ຕ້ອງໄດ້ ບໍ່ຮູ້ວ່າທາງບໍລິສັດໃຫ້ບໍລິການເຄືອຂ່າຍນີ້ ວິທີການແນວໃດປ້ອງກັນໂຕນີ້. ແຕ່ວ່າວິທີທີ່ດີ ອັນທີ່ໜ້າເຊື່ອຖື ທີ່ເຄີຍໃຊ້ວ່າຊັ້ນຊະ ແມ່ນໃຊ້ Smart OTP ເນາະ Smart OTP ເຂົາເອີ້ນວ່າສົ່ງ OTP ບໍ່ໄດ້ສົ່ງຜ່ານ SMS ວ່າຊັ້ນຊະ ບໍ່ໄດ້ສົ່ງຜ່ານ SMS ໂດຍໃຊ້ຜ່ານ Google Authentication ຜ່ານ Google Authenticator ຫຼືວ່າ Microsoft Authenticator ເນາະ ກໍຈະສົ່ງຜ່ານຕົວນັ້ນ. ທຸກບັນຊີສຳຄັນຈະໃຫ້ສົ່ງຜ່ານຕົວນັ້ນ ບໍ່ໃຫ້ສົ່ງຜ່ານ SMS. ອັນນີ້ວິທີປ້ອງກັນທີ່ດີທີ່ສຸດ. ກໍລະນີວ່າໂທລະສັບເຄືອຂ່າຍລົ້ມເຫຼວກະທັນຫັນຫັ້ນນະ ໃຫ້ໂທໄປຫາບໍລິສັດທັນທີໂລດ. ໃຫ້ໂທຫາບໍລິສັດທັນທີໂລດ ອັນນັ້ນວິທີປ້ອງກັນເນາະ ຫຼືບໍ່ເຂົ້າສູນທັນທີໂລດ. ແລ້ວກໍໝັ່ນກວດເບິ່ງບັນຊີທະນາຄານໄວ້ ຖ້າວ່າຜິດປົກກະຕິແລ້ວ ໂທໄປຫາທະນາຄານໃຫ້ບລັອກບັນຊີທັນທີ. ບັດນີ້ຕໍ່ມານີ້ແມ່ນວິທີທີ່ມັນໃຊ້ການຫຼອກຂໍ້ມູນບັດ ATM ເນາະ. ແມ່ນວິທີທີ່ງ່າຍຕົວນີ້. ກ່ອນຊິໄປກົດເງິນນີ້ຕ້ອງໄດ້ກວດເບິ່ງຕູ້ເບິ່ງຫຍັງ ເບິ່ງກ້ອງ ເບິ່ງສິ່ງຜິດປົກກະຕິ. ດີແທ້ແມ່ນໄປກົດບ່ອນມີພະນັກງານເຝົ້າ ຫຼືວ່າກົດຢູ່ໃນທະນາຄານ. ແລ້ວກໍບັດໃໝ່ປັດຈຸບັນນີ້ຄືຈະວ່າປ້ອງກັນໄດ້ຫຼາຍເຕີບເນາະ. ແລ້ວກໍໃຫ້ຕັ້ງເປີດແຈ້ງເຕືອນ SMS ທຸກທຸລະກຳ ແລ້ວກໍໝັ່ນກວດຍອດບັນຊີເລື້ອຍໆ ກວດຍອດເງິນໃນບັນຊີເລື້ອຍໆ. ຖ້າວ່າສົງໄສເກີດມີເຫດການນີ້ເກີດຂຶ້ນ ໃຫ້ໂທໄປຫາທະນາຄານດ່ວນ ເພື່ອບລັອກບັດ ຫຼືແຈ້ງຕຳຫຼວດ. ອັນນັ້ນວິທີທີ່ງ່າຍ. ອັນນັ້ນແມ່ນວິທີການປ້ອງກັນ ຖ້າຫາກວ່າ ອັນນັ້ນແມ່ນວິທີການປ້ອງກັນຕໍ່ກັບການໂຈມຕີທັງໝົດຫ້າວິທີຂອງແກ້ງສະແກມເມີ. ແມ່ນວິທີການຈະລັກສະນະເປັນແນວນັ້ນ. ແລະຕໍ່ຄຳຖາມໂລກແຕກ ທີ່ວ່າການຮັບສາຍແປກໜ້າ ມັນສາມາດດູດເງິນອອກໄດ້ບໍ່? ຄຳຕອບກໍຄື ການຮັບສາຍຈາກເບີແປກໜ້າໂດຍໂຕມັນເອງຫັ້ນ ແມ່ນບໍ່ສາມາດດູດເງິນໄດ້, ບໍ່ສາມາດດູດເງິນອອກຈາກບັນຊີໂດຍກົງໄດ້, ແມ່ນບໍ່ສາມາດແທ້ໆ. ບໍ່ມີເທັກໂນໂລຢີໃດໃນໂລກນີ້ສາມາດເຮັດໄດ້, ເວັ້ນແຕ່ວ່າການໂທແລະຂໍນັ້ນຂໍນີ້ ຄືໄດ້ເວົ້າຂ້າງຕົ້ນຫັ້ນ ແມ່ນໂຕນັ້ນ, ໃຫ້ກົດລິ້ງນັ້ນລິ້ງນີ້ຫັ້ນ ແມ່ນໂຕນັ້ນ, ໂຕນັ້ນແຫຼະພາໃຫ້ຮັບສາຍແລ້ວວ່າດູດເງິນອອກໄດ້ຫັ້ນ. ແຕ່ວ່າຮັບສາຍຊື່ໆຫັ້ນ ແມ່ນບໍ່ມີເທັກໂນໂລຢີໃດໃນໂລກນີ້ສາມາດເຮັດໄດ້. ອັນທີ່ໜ້າກັງວົນ ໜ້າເປັນຫ່ວງຫຼາຍກວ່ານີ້ ຫຼາຍຄົນບໍ່ໄດ້ເວົ້າ ແມ່ນການເຊື່ອມບັນຊີຕ່າງໆເຂົ້າກັບຄອມພິວເຕີນີ້ນະ, ຫຼິ້ນທັງຄອມ ທັງໂທລະສັບ ຫຼິ້ນນຳກັນໄດ້ ເປັນ WhatsApp ເຊື່ອມທັງຄອມ ເຊື່ອມທັງໂທລະສັບ. ເພາະວ່າຫຍັງ? ເພາະວ່າທາງຄອມນີ້ ອັນນີ້ແນະນຳເລີຍເນາະ, ຄອມນີ້ Windows ໂປຣແກຣມອີ່ຫຍັງຕ່າງໆ ໂດຍສະເພາະລະແມ່ນ Windows ກັບ Microsoft Office ອີ່ຫຍັງຕ່າງໆນີ້ ເວລາເຮົາໄປລົງ Windows ຢູ່ຮ້ານຫັ້ນ ສ່ວນຫຼາຍບາງຮ້ານນີ້ ເຂົາຈະໃສ່ ບໍ່ແມ່ນໃສ່ Windows ແທ້ ບໍ່ໄດ້ໃສ່ໂປຣແກຣມແທ້ ໂອ້ ບໍ່ແມ່ນ Windows ແທ້ຫັ້ນແຫຼະ ແຕ່ວ່າຄີມັນຫັ້ນບໍ່ແມ່ນຄີຂອງແທ້ ມັນໃສ່ຄີໂຕເຂົາສ້າງ ໂຕຟຣີຢູ່ໃນອອນລາຍຫັ້ນ ມັນໃສ່ໂຕຟຣີ ໂຕເຂົາໃສ່ອັນນັ້ນນະ ໂປຣແກຣມເຄຣັກມັນຫັ້ນ ໂປຣແກຣມອັນນ່າ Activate ມັນຫັ້ນ ເພາະວ່າໂຕນັ້ນຫັ້ນມັນມີການຝັງໄວຣັສຢູ່ໃນຫັ້ນ. ພວກແກັງສະແກມເມີນີ້ຈະໃຊ້ຊ່ອງທາງນີ້ແຫຼະ ສອດສ່ອງໂທລະສັບ ສອດສ່ອງຄອມພິວເຕີ ໃນການເຄື່ອນໄຫວເຮັດທຸລະກຳຕ່າງໆ. ເພາະວ່າໃນໂຕເຄຣັກ ໂຕໂປຣແກຣມອັນນ່າ Activate ມັນນີ້ ຄັນເຮົາໃຊ້ໂຕແອນຕີໄວຣັສໂຕດີໆນີ້ ມັນສະແກນເຫັນ ເວລາເຮົາຕິດຕັ້ງຫັ້ນ ມັນຈະປະຕິເສດ ບໍ່ໃຫ້ຕິດຕັ້ງ. ແຕ່ວ່າຮ້ານນີ້ເຂົາມັກງ່າຍ ເວລາເຂົາຕິດຕັ້ງຫັ້ນ ເຂົາປິດແອນຕີໄວຣັສໄວ້ກ່ອນ ແລ້ວເຂົາລົງຕິດຕັ້ງ ຕິດຕັ້ງ Activate Windows Activate Microsoft Office ເພື່ອໃຫ້ມັນໃຊ້ໄດ້ຫັ້ນແຫຼະ. ຄັນເຮົາບໍ່ Activate ມັນກໍນຳໃຊ້ບໍ່ໄດ້ເດ້ ມັນກໍພິມບໍ່ໄດ້. ຫຼັງຈາກມັນຕິດຕັ້ງແລ້ວ ແລ້ວຈັ່ງຄ່ອຍໄປເປີດແອນຕີໄວຣັສ ແລ້ວມັນມີແຈ້ງເຕືອນຂຶ້ນມາ ມັນກໍກົດໃຫ້ມັນອະນຸຍາດນຳໃຊ້ໄດ້ເປັນປົກກະຕິ ເຮັດໃຫ້ເວລາເຮົາສະແກນໄວຣັສຫຍັງຕ່າງໆ ມັນບໍ່ປາກົດໃຫ້ເຫັນ. ສະນັ້ນແຫຼະ ເວລາລົງ Windows ລົງໂປຣແກຣມຫຍັງຕ່າງໆຢູ່ຮ້ານນີ້ ຄວນຕິດຕາມເບິ່ງໃຫ້ເຂົາລົງໂຕແທ້ ເພາະວ່າໂຕແທ້ນີ້ກັບໂຕບໍ່ແທ້ນີ້ ລາຄາມັນຈະແຕກຕ່າງກັນ. ໂຕແທ້ນີ້ລາຄາຄ່ອນຂ້າງສູງ ເຮົາຕ້ອງໄດ້ຊື້ຄີ ເຮົາຕ້ອງໄດ້ຊື້ຄີ ລາຄາຫຼາຍເຕີບ. ແຕ່ວ່າບາງຮ້ານນີ້ສ່ວນຫຼາຍເຂົາຈະນຳໃຊ້ໂຕຟຣີ ມັນງ່າຍເດ້ ນຳໃຊ້ໂຕຟຣີ ບໍ່ໄດ້ເສຍເງິນເສຍຄຳ ໂຫຼດຜ່ານອິນເຕີເນັດບໍ່ອຶດ ໂຕຟຣີ ໂປຣແກຣມເຄຣັກນັ້ນນີ້ ໂຕນັ້ນແຫຼະ ເວລາລົງ Windows ໂປຣແກຣມມັນຈະຝັງຢູ່ໃນຄອມພິວເຕີ ມັນຈະມໍນິເຕີທຸກຢ່າງທີ່ເຮົາເຮັດທຸລະກຳຜ່ານຄອມພິວເຕີ ການແຊັດ ການຫຍັງຕ່າງໆ ໂດຍສະເພາະແຫຼະ ເຮົາມັກແຊັດຜ່ານ WhatsApp ກໍເຊື່ອມໃສ່ຄອມ ມັນກໍມໍນິເຕີເບິ່ງແຫຼະ ເຮົາແຊັດຫຍັງແດ່ ມັນກໍລັກລະຫັດຜ່ານ ລັກນັ້ນນີ້ ເຂົາແຮັກ Facebook ອີ່ຫຍັງຕ່າງໆຫັ້ນກໍງ່າຍ ເຂົາໄດ້ລະຫັດແລ້ວເຂົາກໍໄປແຮັກນັ້ນນີ້ ໄປແຮັກແລ້ວໄປແຊັດຫາຜູ້ນັ້ນຜູ້ນີ້ ຄົນທີ່ເຈົ້າຄຸ້ນເຄີຍຫັ້ນແຫຼະ ເຂົາກໍຕິດຕາມພຶດຕິກຳ ເຈົ້າໄດ້ແຊັດຜ່ານມາ ແຊັດລັກສະນະໃດ ໝູ່ເພື່ອນ ຄູ່ຮັກອີ່ຫຍັງຕ່າງໆ ມັນມີວິທີການເຂົາຕິດຕາມ. ຫຼັງຈາກນັ້ນເຂົາກໍປອມເປັນເຈົ້າ ແຊັດຫາຄົນອ້ອມຂ້າງ ແລະ ຕົວະຫຼອກລວງ ແລະ ໂອນເງິນນັ້ນນີ້ ຫຼືບໍ່ກໍ ໂອ້ ຜູ້ໃດມັກເສືອກເລື່ອງຂອງຄົນອື່ນແດ່ ມີລິ້ງທີ່ໜ້າສົນໃຈ ລິ້ງ 18 ບວກ ລິ້ງໂນ້ນນັ້ນນີ້ ໃຫ້ກົດເຂົ້າເບິ່ງເດີ ແຊັດກັນ ກົດປັບແລ້ວ ໂອ້ ແມ່ນໂລດແຫຼະ ລຽບຮ້ອຍ ເງິນໃນບັນຊີຫາຍບໍ່ເຫຼືອ. ໂຕນີ້ເປັນໜ້າເປັນຫ່ວງທີ່ສຸດ. ສະນັ້ນແຫຼະ ເວລາລົງ Windows ລົງໂປຣແກຣມຫຍັງຕ່າງໆ ຕ້ອງໃຫ້ເຂົາລົງໂຕແທ້ ຊິແພງເທົ່າໃດກໍຕ້ອງເອົາໂຕແທ້. ຫຼືບໍ່ ເຮົາສາມາດເຮັດເອງກໍໄດ້. ເມື່ອເວລາຊື້ຄອມໄປແລ້ວນີ້ Windows ກໍຈະໄດ້ Windows ແທ້ເລີຍເດ້ ເຮົາຊື້ຄອມໃໝ່. Microsoft ກໍໄດ້ໂຕແທ້ເລີຍ. Microsoft ນີ້ຈະ Microsoft Office ນີ້ມັນຈະໄດ້ແຕ່ປີດຽວເນາະ, ປີຕໍ່ມາເຮົາກໍຕ້ອງໄດ້ຊື້ໃໝ່. ເຮົາກໍສາມາດປ້ອນຕາມມັນຂໍຫັ້ນແຫຼະ, ປ້ອນເຮົາກໍຕໍ່ອາຍຸໄດ້ອີກປີ ເປັນປີ ເປັນປີ. ແຕ່ວ່າ Windows ນີ້ມັນໃຊ້ໄດ້ຕະຫຼອດເລີຍ. Windows 10 11 ນີ້ມັນໃຊ້ໄດ້ຕະຫຼອດເລີຍ, ບໍ່ຈຳເປັນລົງຫຼາຍເທື່ອ. ຕອນຊື້ຄອມເທື່ອດຽວແລ້ວເລີຍ, ບໍ່ຈຳເປັນລົງ, ມີແຕ່ອັບເດດເອົາ, ອັບເດດເອົາ ແລ້ວກໍລ້າງໄຟລ໌ເສດເຫຼືອອີ່ຫຍັງຕ່າງໆ, ຄອມມັນກໍໄວ. ອັບເດດເລື້ອຍໆ ຄອມມັນກໍໄວ. ອັນນັ້ນແມ່ນວິທີການປ້ອງກັນ ຈາກແກັງສະແກມເມີ. ຖ້າເຫັນວ່າຄລິບນີ້ມີປະໂຫຍດ ກໍກົດໄລກົດແຊ ຄົນລະໜຶ່ງໄລໜຶ່ງແຊ ສົ່ງຕໍ່ໆໃຫ້ໝູ່ເພື່ອນ ໃຫ້ຄົນຮູ້ຈັກ ເພື່ອຊ່ວຍໆກັນ ດ້ວຍຄວາມເປັນຫ່ວງເປັນໃຍ.